ບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງນ້ອຍ ສອນດາວັນ ສາຂາຄູຟີຊິກສາດປີ 1. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບການຫັກຂອງຄື້ນນ້ຳ, ເຊິ່ງຈຸດປະສົງເນາະ ແມ່ນເພື່ອສຶກສາກ່ຽວກັບຄຸນສົມບັດຂອງການຫັກຂອງຄື້ນນ້ຳ, ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນເລີຍ. ເຊິ່ງອຸປະກອນເຮົາຈະມີ ໜຶ່ງ ມີຖາດເນາະ, ຖາດທີ່ເຮົາຈະເອົາມາທົດລອງ, ສອງ ໄມ້ບັນທັດ, ສາມ ດິນປັ້ນ ຫຼືວ່າດິນນ້ຳມັນເນາະ, ສີ່ ນ້ຳ. ເຊິ່ງວິທີທົດລອງຈະເປັນແນວໃດນັ້ນ ເຮົາມາຕິດຕາມນຳກັນເລີຍ. ເຊິ່ງຂັ້ນຕອນທີໜຶ່ງເນາະ ເຮົາຈະເອົາດິນປັ້ນນີ້ຕິດໃສ່ຖາດ ເພື່ອແບ່ງເຂດນ້ຳຕື້ນ ແລະ ນ້ຳເລິກເນາະ. ເນາະ ຫຼັງຈາກທີ່ເຮົາແບ່ງເຂດບໍລິເວນເພື່ອໃຫ້ມີນ້ຳເລິກ ແລະ ນ້ຳຕື້ນແລ້ວ ກໍຂັ້ນຕອນທີສາມ ເຮົາຈະເອົານ້ຳນີ້ເທໃສ່ຖາດເນາະ. ແລ້ວຂັ້ນຕອນທີສີ່ເນາະ ເຮັດໃຫ້ເກີດຄື້ນເນາະ ໂດຍບໍລິເວນນ້ຳຕື້ນໄປຫານ້ຳເລິກເນາະ, ບໍລິເວນນ້ຳຕື້ນໄປຫານ້ຳເລິກ. ແລ້ວເຮົາສັງເກດເບິ່ງເນາະວ່າຄື້ນມັນເຄື່ອນທີ່ແນວໃດ. ແລ້ວຂັ້ນຕອນທີສີ່ ເຮົາຈະເຮັດໃຫ້ເກີດຄື້ນໂດຍບໍລິເວນນ້ຳເລິກໄປຫານ້ຳຕື້ນເນາະ. ແລ້ວເຮົາຈະສັງເກດການເຄື່ອນທີ່ຂອງຄື້ນເນາະ ວ່າມັນເປັນແນວໃດ. ເຈົ້າເນາະ, ສຳລັບການທົດລອງກໍໄດ້ເບິດໄປແລ້ວ, ເຮົາຈະມາອະທິບາຍກ່ຽວກັບທິດສະດີຂອງຄື້ນນ້ຳກ່ອນເນາະ. ເຊິ່ງຄື້ນນ້ຳເກີດຈາກການລົບກວນແຫຼ່ງກຳເນີດຂອງຄື້ນ, ເຊິ່ງຈະເຮັດໃຫ້ຄື້ນນັ້ນແຜ່ກະຈາຍໄປຕາມເທິງຜິວໜ້ານ້ຳເນາະ. ແລ້ວເຮົາຈະມາສະຫຼຸບໄດ້ວ່າ ຈາກບໍລິເວນນ້ຳຕື້ນໄປສູ່ນ້ຳເລິກ ຄວາມຍາວຄື້ນ ແລະ ຄວາມໄວຄື້ນຈະເພີ່ມຂຶ້ນ ແລະ ຈາກບໍລິເວນນ້ຳເລິກໄປສູ່ນ້ຳຕື້ນ ຄວາມຍາວຄື້ນ ແລະ ຄວາມຖີ່ຂອງຄື້ນນັ້ນຈະຫຼຸດລົງ ແລະ ເຮົາຈະສັງເກດໄດ້ວ່າ ຄວາມຍາວຄື້ນ, ຄວາມໄວຄື້ນ ແລະ ຄວາມຖີ່ຂອງຄື້ນນັ້ນບໍ່ຄົງທີ່. ເຮົາຈະນຳໃຊ້ເຂົ້າໃນຊີວິດປະຈຳວັນ ຄືນຳໃຊ້ເຂົ້າໃນການຮຽນການສອນ ເພື່ອໃຫ້ນັກຮຽນເຂົ້າ. ສຳລັບວິດີໂອນີ້ກໍໄດ້ສິ້ນສຸດລົງແລ້ວ, ເຊິ່ງຜິດພາດປະການໃດກໍຂໍໂທດຂໍອະໄພ, ຂໍຂອບໃຈ.